ບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິມາແກງໜໍ່ໄມ້ເນາະ. ກ່ອນອື່ນເຮົາຊິມາຕຳເຂົ້າເບືອກ່ອນ, ແຊ່ໄວ້ແຕ່ມື້ຄືນພຸ້ນແຫຼະ. ອັນນີ້ພິກແຫ້ງ ແລ້ວກະກັບຫອມແດງໃສ່ລົງໄປ. ເຮົາກໍຊິຕຳ. ເຮົາບໍ່ມີພິກກະຫຼຽງ ເຮົາກໍຕ້ອງໃສ່ພິກແຫ້ງເນາະ, ຕ້ອງໃສ່ພິກດິບ ບໍ່ແຊບ ເວລາເປັນແກງ. ເຂົ້າເບືອເຮົາກໍແຫຼກແລ້ວເນາະ, ແລ້ວເຮົາກໍຊິໄປຕຽມຢ່າງອື່ນແລ້ວບັດນີ້. ອັນນີ້ໝາກອຶເນາະ, ໝາກອຶກໍງາມໆ ນີ້ ອັນບັກໃຫຍ່ນີ້. ເຮົາກໍຊິໃສ່ບໍ່ຫຼາຍດອກ ມັນໜາແຮງ. ປອກໄວ້ແຕ່ມື້ວານນີ້ ກວ່າຊິປອກແລ້ວເມື່ອຍໆ ມັນໜາ. ເຫັນບໍ່ ເປືອກກໍແຂງປຸບເລີຍ. ເຮົາຕ້ອງຫັ່ນແລ້ວກໍໄປລ້າງ. ເອົາແມ່ ຄວາມໜາມັນ. ໂອ້ຍ ແສບຈະມູກ. ປອກກະທຽມ ເອີຍ ປອກຫອມແດງ. ອັນດຽວນີ້ກໍບັກຫຼາຍໜຶ່ງ. ສ່ວນອັນນີ້ເປັນເຫັດຫູໜູເນາະ, ເຮົາຊິແກງໃສ່ເຫັດຫູໜູພ້ອມ. ເຫັດຫູໜູກໍງາມຂະໜາດ ໃບໃຫຍ່ໆ. ເຮົາຕ້ອງຕັດແຕ່ງມັນໃຫ້ໜ້ອຍລົງເນາະ ເພາະມັນໃຫຍ່ໂພດ. ນີ້ ແກງໃສ່ໃບໃຫຍ່ບານພະເວີ ໃຫຍ່ໂພດ. ຕ້ອງຫັ່ນເປັນຕອນໆ ຕົວໃດດຳກໍຫັ່ນອອກ. ເຮົາຊິໄດ້ໄປລ້າງທີດຽວເນາະ. ມື້ນີ້ໜາວໆ ອາກາດດີແຮງມື້ນີ້ ເໝາະກັບການແກງໜໍ່ໄມ້ແຮງ. ອາກາດລົມແບບປຸບປັບປຸບປັບ ເມື່ອຄືນນີ້ດີນະ ບໍ່ໄດ້ເປີດໜ້າຕ່າງນອນ. ລົມແຮງໆ ໜາວ ເດິກໆມາໜາວ ຍຸງກໍຫຼາຍ ບໍ່ໄດ້ກາງມຸ້ງນອນ. ມື້ແລງນີ້ຕ້ອງກາງມຸ້ງ ບໍ່งั้ນເປັນໄຂ້ເລືອດອອກແນ່. ມັນໜາວ. ດອກນ້ອຍໆ ນີ້ ນີ້ຢາກໄດ້ແບບນີ້ງາມຂະໜາດ ພໍດີເດ້. ເລືອກເອົາໜາໆເນາະ ຄັນເຫັດຫູໜູນີ້ ເວລາເຮົາມາແກງໜໍ່ໄມ້ ຕ້ອງເລືອກເອົາທີ່ມັນໜາໆ ບາງໆ ມາແກງແລ້ວມັນເລະ. ຖ້າໜາໆນະ ມັນຊິເດ້ງໆ ງາມໆ. ແຕ່ຂ້ອຍບໍ່ຄ່ອຍມັກປານໃດດອກ ໃສ່ຊື່ໆ ແບບພໍ່ບ້ານເພິ່ນມັກ ຂ້ອຍບໍ່ຄ່ອຍມັກ ກິນກໍໄດ້ ບໍ່ກິນກໍໄດ້. ນີ້ ດຽວເຮົາຊິໄປລ້າງ. ສ່ວນອັນນີ້ເປັນຜັກຂະແຍງເນາະ ວ່າມັນດົນແລ້ວ ຊື້ຕັ້ງແຕ່ວັນອາທິດ ເລີ່ມຊະລາ. ແຊ່ໄວ້ນີ້ແຫຼະ ດຽວຊິໄປຫັ່ນກະດູກໝູ. ອັນນີ້ເຮົາຊິໃສ່ກະດູກໝູອ່ອນນຳ. ນີ້ກະດູກໝູອ່ອນ ດຽວເຮົາຊິຫັ່ນ. ເຮົາໃສ່ບໍ່ຫຼາຍເນາະ ເຮົາໃສ່ສອງຕ່ອນ ໃສ່ເອົານ້ຳນົວມັນຊື່ໆ. ນີ້ ແພງໆເດີ້ ຊື້ແຕ່ແມັກໂຄມາ ແຕ່ວ່າກະດູກມັນກິນໄດ້ເບິດເນາະ ມັນອ່ອນແຮງ. ເອີ້ນຫຍັງວະ ກະດູກໝູອ່ອນນັ້ນແຫຼະ. ທີ່ຈິງເຂົາເອີ້ນອັນອີກຊື່ໜຶ່ງຢູ່ໃນແມັກໂຄເນາະ ແຕ່ລືມ. ຊ່າງມັນ ເຫັນຜັກກະດູກອ່ອນນີ້ ຫາເອີຍ ຕົກໃຈ ຫັນແຮງໂພດ. ຖ້າໃສ່ຫຼາຍນີ້ບໍ່ໄດ້ແຊບ ໃສ່ພໍນົວ. ເຮົາກໍຊິໄປລ້າງແລ້ວກໍມາລວມແກງບັດນີ້. ມາ ບັດນີ້ມາຕຽມແກງເນາະ. ໜໍ່ໄມ້ເຮົາກໍຕົ້ມໄວ້ແລ້ວ ຕົ້ມໄວ້ຕັ້ງແຕ່ມື້ວັນອາທິດ ໃສ່ຖົງໄວ້ ເປັນແໜງໜໍ່ໄມ້ນ້ອຍໆ. ເຮົາກໍຊິເທລົງເລີຍ. ແໜງນ້ອຍໆນີ້ ແກງແຊບໆເດ້ນະ. ໄປຫາແໜງນ້ອຍໆ ເພາະວ່າອັນໃຫຍ່ໆເຂົາເອົາໄປເບິດແລ້ວ ເຂົາບໍ່ເອົາແຕ່ໂຕນ້ອຍໆ. ເອົາໃສ່ໝູລົງໄປນະ. ໃສ່ໝູແລ້ວເຮົາກໍແຍກອັນໝາກອຶລົງມາໃສ່ນະ. ແກງໝາກອຶ ຫຼືແກງໜໍ່ໄມ້ ເຕັມໝໍ້. ຕາມດ້ວຍເຂົ້າເບືອ ໃສ່ລົງໄປເລີຍ. ເຂົ້າເບືອເຮົາຊິໃສ່ຫຼາຍໆເນາະ ມັນຈະໄດ້ຂຸ້ນໆ. ສ່ວນອັນນີ້ນ້ຳຍານາງເຮົາຂັນ ເຮົາປັ່ນເອງເນາະ. ເຮົາຊື້ມາເປັນໃບແລ້ວເຮົາກໍມາປັ່ນ ເຫັນບໍ່ ເຂັ້ມຂຸ້ນ. ຖ້າເຮົາຊື້ເຂົາເຈົ້າທີ່ເຂົາປັ່ນນະ ໃສຈິງເນັງ ບໍ່ເຂັ້ມຂຸ້ນເລີຍ. ມາປັ່ນເອງເຂັ້ມຂຸ້ນແຮງ. ທຳການເທ ຂຽວງາມແບບນີ້ ເທລົງເລີຍ. ຢ່າລືມນ້ຳແຊບເນາະ ນ້ຳກົ້ນຄົກ ນີ້ ເທລົງໄປ. ດຽວມາຄ້າງໝໍ້ເນາະ. ເປີດແກັສຮຽບຮ້ອຍ. ແລກໆນີ້ຕ້ອງພະຍາຍາມຄົນເນາະ ເພາະສະນັ້ນເຮົາຕ້ອງຄົນຕະຫຼອດ ເພາະວ່າເຂົ້າເບືອມັນຊິຕິດກົ້ນໝໍ້. ມີແຕ່ແໜງໜໍ່ໄມ້ງາມໆ ແໜງນ້ອຍໆ ນ້ອຍໆ. ເດ້ ໜໍ່ໄມ້ໜ້າກິນຂະໜາດ. ດຽວເຮົາກໍຊິເອົາໄວ້ໃຫ້ມັນນັ້ນ ຮ້ອນໆຈັກໜ້ອຍ ແລ້ວຄ່ອຍມາປຸງເນາະ. ມື້ນີ້ພິເສດແຮງ ມີປາແດກສົດແລ້ວເດີ ສັ່ງມາແລ້ວ ປາແດກແຊບ ນົວໆ. ນີ້ປາແດກຕອນເຮົາ ນີ້ປາແດກປາສ້ອຍ ງາມຂະໜາດ ນົວຂະໜາດ ເຫັນບໍ່? ນີ້ ສັ່ງຮອດມາມື້ນີ້ນະ ເປັນປາແດກອັນລັນຈວນ ດັງໆຢູ່ໃນຕິກຕັອກ ກໍເລີຍສັ່ງມາ 200 ກວ່າບາດພຸ້ນເດີ ເຫັນກະປຸກນີ້ 1 ກິໂລ. ຫອມຂະໜາດ ແບບໂຄດຫອມ ມັນແຊບນົວຫັ້ນນະ ນີ້ເນາະ ໂຕປາແດກໃສປິ້ງງາມ. ໝໍ້ເຮົາເລີ່ມຮ້ອນແລ້ວເນາະ ເຮົາກໍຊິມາປຸງເລີຍບັດນີ້. ກ່ອນອື່ນຕ້ອງໃສ່ແປ້ງນົວກ່ອນ ໜຶ່ງຊ້ອນ ສອງຊ້ອນ ແປ້ງນົວລົງໄປ. ໃສ່ແປ້ງນົວແລ້ວກໍຕາມດ້ວຍເກືອ ໃສ່ໜ້ອຍໜຶ່ງເນາະ ດຽວມັນເຄັມ ເພາະວ່າປາແດກມັນກໍເລີ່ມເຄັມໆນົວໆຢູ່ແລ້ວ. ໃສ່ລົງໄປ. ອັນນີ້ນ້ຳຕານເດີ ໃສ່ໜ້ອຍໜຶ່ງ ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ກໍໄດ້. ໃສ່ມັນຕັດອັນນີ້ຊື່ໆ. ເຄື່ອງປຸງສຸດທ້າຍຄືນ້ຳປາແດກເນາະ ນ້ຳປາແດກລົງເລີຍ. ໃສ່ສາມຕົວພໍ ຕາມດ້ວຍນ້ຳນິດໜ້ອຍ. ເຮົາກໍຄົນໃຫ້ປາແດກມັນນັ້ນທົ່ວນ້ຳຮ້ອນ ຈະໄດ້ລະລາຍເນາະ. ປາແດກເຮົານະ ສະໃສ່ອອກພ້ອມ ສະຂີ້ສະໃສ່ອອກ ມັນບໍ່ຂົມ. ນີ້ໝໍ້ກຳລັງຟົດບົວໆເລີຍ. ນີ້ພໍດີປາແດກເຮົາລະລາຍແລ້ວ ແກງໜໍ່ໄມ້ເຮົາກໍສຸກພໍດີເນາະ ໝູກໍສຸກແລ້ວ. ດຽວເອົາເຫັດຜັກຂະແຍງລົງເດີບາດນີ້ ເອົາລົງເລີຍ. ຫອມຂະໜາດ ຫອມນ້ຳປາແດກ ເປັນຕາແຊບ. ແກງແບບຂຸ້ນໆເລີຍ. ນີ້ ໂອ້ ນ້ຳຢານາງແບບຂຸ້ນແຮງ ແບບນ້ຳເຂົ້າເບືອອີກ ຂຸ້ນໆ ແຊບໆ ກິນກັບອັນເຂົ້າເຈົ້າຮ້ອນໆ ນ້ຳແກງແບບຂຸ້ນໆເລີຍ. ດຽວຊິມເບິ່ງກ່ອນເນາະ ເພາະວ່າຍັງບໍ່ໄດ້ຊິມເລີຍ. ຮ້ອນ ແຊບ ແຊບແຮງ ນົວ ນົວປາແດກ ນົວນີ້ ໝູ ແປ້ງນົວເຮົາບໍ່ໄດ້ໃສ່ຫຼາຍ ປົກກະຕິເນາະ ໂອ້ຍ ໃສ່ຫຼາຍກວ່າຫັ້ນ ເພາະວ່າໃສ່ປາແດກປຸງແລ້ວມັນຊິເຄັມ. ອັນນີ້ພໍດີເລີຍ. ນີ້ ໝາກອຶເຮົາກໍເປື່ອຍແລ້ວເນາະ ເຮົາກໍຊິປິດແກັສເລີຍ ເພາະວ່າສຸກແລ້ວ. ດຽວໄວ້ດົນກວ່ານີ້ ໝາກອຶເຮົາຊິເປື່ອຍ. ປິດເລີຍ ນີ້ ຂຸ້ນໆເລີຍ ເພາະວ່າເຫັດເຮົາກໍສຸກໄວດອກ ຄາວດຽວ ບໍ່ຕ້ອງຫ່ວງເນາະ. ນີ້ ເປັນຕາແຊບແຮງ ທັງໜໍ່ໄມ້ ທັງຜັກຂະແຍງ ຫອມເຕະດັງ ທວນໆ. ປາດ ມາເດີທຸກຄົນ ມາກິນນຳກັນແຊບໆນີ້. ແກງໜໍ່ໄມ້ມື້ນີ້ແຊບແຮງ ເຂັ້ມຂຸ້ນຂະໜາດ ຫອມ. ນີ້ໜ້າຕາ ຫອມແຮງ. ຄັ້ງນີ້ລະແຊບແຮງ ເພາະວ່າມັນມີປາແດກສົດ ມັນຊິແຊບກວ່າປາແດກປຸງເນາະ. ຖ້າປາແດກປຸງມັນຊິແບບເຄັມໂດດໆ ຖ້າປາແດກສົດນີ້ມັນຊິນົວໆ ຫອມ. ປາແດກນີ້ສຸດຍອດເລີຍ. ຄລິບນີ້ອຳລາພາຈາກພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.